ໂອເຄ ສະບາຍດີທຸກຄົນ, ເນື່ອງຈາກວ່າບອຍບໍ່ໄດ້ເຮັດຄລິບລົງຢູທູບມາດົນແລ້ວ, ເນື່ອງຈາກວ່າມື້ນີ້ບອຍມີເວລາ ກໍເລີຍເອົາເວລາມາເຮັດຄລິບລົງຢູທູບ ເພື່ອແບ່ງປັນຄວາມຮູ້ໃຫ້ກັບຄົນເບິ່ງແດ່ເນາະ. ໂອເຄ ມື້ນີ້ບອຍຊິມາເທຣດໂດຍງົບ 98.5 ນີ້ເນາະ, ຊິອໍອິນເດີ, ໄມ້ແລກນີ້ຊິອໍອິນ, ຊິເອົາກຳໄລບໍ່ຫຼາຍ, ຊິເອົາກຳໄລປະມານຢູ່ 100 ປາຍເດີ. ອໍເດີນີ້ບອຍຊິຕາມຂາຍລົງມາເລີຍເນາະ. ຖ້າວ່າເປັນແດງບອຍຊິຕາມຂາຍ, ຖ້າວ່າເປັນຂຽວບອຍຊິຕາມຊື້ເນາະ. ບອຍຈະເທຣດຕາມສີແທ່ງທຽນ ຫຼືວ່າເທຣດຕາມແຮງຊື້ ແລະກະແຮງຂາຍຂອງແທ່ງທຽນ. ມາລຸ້ນໄປນຳກັນວ່າອໍເດີນີ້ວ່າມັນຊິປິດແດງໃຫ້ບອຍໄດ້ບໍ່ເນາະ. ບອຍຄ່ອນຂ້າງວ່າໝັ້ນໃຈເລີຍໃນອໍເດີນີ້ເດີ, ເຫັນບໍ່? ໂອເຄ ລົງມາແລ້ວ, ລົງມາ ລົງມາຍາວໆໂລດເນາະ. ຖ້າວ່າເຮົາສັງເກດເບິ່ງແນວໂນ້ມຂອງຕະຫຼາດນີ້ເນາະ, ປັດຈຸບັນນີ້ມັນກຳລັງເປັນໄຊເວຢູ່ເນາະ. ໃນຈຸດໆນີ້ວ່າຈະລົງມາເປັນແດງ 100% ເລີຍເນາະ. ໂອເຄ ວິນງາມໆເນາະ, ໄມ້ແລກແຮງໝານໃຫ້ບອຍເຊີຍເນາະ. ມາ ດຽວຊິໄປໄມ້ທີສອງເນາະ. ໄມ້ທີສອງນີ້ ອໍເດີແລກບອຍຈະອໍອິນເນາະ, ແລ້ວກະອໍເດີທີສອງນີ້ບອຍຈະບໍ່ໄດ້ອໍອິນເດີ. ໂອເຄ ອໍເດີນີ້ບອຍຊິຂໍໄປຢູ່ 30 ຫຼຽນເນາະ. ເຫັນບໍ່? ແຮງຂາຍນີ້ກຳລັງເທຂາຍລົງມາຢູ່ເນາະ, ແຕ່ມີແຮງຊື້ຜັກດັນລາຄາຂຶ້ນໄປ. ໂອເຄ ອໍເດີນີ້ບອຍຊິຕາມຂາຍລົງມາອີກເດີ, ອໍເດີນີ້ເນາະ, ຕາມຂາຍລົງມາເລີຍ. ຖ້າວ່າເຮົາພົບເຫັນໃນຕະຫຼາດໂຕຈິງເນາະ, ຖ້າວ່າເຮົາພົບເຫັນແບບນີ້ໄດ໋ ໃຫ້ເຮົາຕາມຂາຍລົງມາເນາະ, ເພາະວ່າຕະຫຼາດປັດຈຸບັນນີ້ມັນກຳລັງເປັນໄຊເວຢູ່. ຖ້າວ່າມັນຂຶ້ນໄປຕາມແນວຕ້ານ ມັນບໍ່ສາມາດທະລຸແນວຕ້ານ ໃຫ້ເຮົາເທຂາຍລົງມາເນາະ. ຖ້າວ່າມັນລົງມາຕາມແນວຮັບ ບໍ່ສາມາດທະລຸແນວຮັບໄດ້ ໃຫ້ເຮົາຊື້ຂຶ້ນໄປເນາະ. ອໍເດີນີ້ບອຍຄ່ອນຂ້າງວ່າໝັ້ນໃຈເນາະ, ຈັ່ງໃດມັນກໍຕ້ອງປິດແດງໃຫ້ບອຍໄດ້ເນາະ. ໂອເຄ ໂອ້ ຄິດວ່າຊິລົງມາບໍ່ໄດ້ເນາະ, ດີດລົງມາຊ່ວງ 3 ວິເນາະ, ເກືອບເນາະທຸກຄົນເນາະ, ເກືອບຫຼັບແຕ່ກັບມາໄດ້ເນາະ. ຮ່າໆ ໂອເຄ ອໍເດີນີ້ວິນງາມໆເນາະໃຫ້ບອຍ. ມາເບິ່ງອໍເດີທີສາມເນາະ, ອໍເດີທີໜຶ່ງກໍວິນ ອໍເດີທີສອງກໍວິນ. ມາເບິ່ງອໍເດີທີສາມນີ້ວ່າມັນຊິວິນໃຫ້ບອຍໄດ້ບໍ່ເນາະ. ຖ້າວ່າມັນເປັນແບບນີ້ ມັນມີແຮງຊື້ຜັກດັນລາຄາຂຶ້ນໄປເນາະ. ໂອເຄ ຖ້າວ່າມັນເປັນແບບນີ້ເນາະ, ຖ້າວ່າເຮົາພົບເຫັນໃນຕະຫຼາດໂຕຈິງເນາະ ໃຫ້ເຮົາຕາມຊື້ຂຶ້ນໄປເດີ, ເພາະວ່າມັນໄດ້ທະລຸແທ່ງທຽນສີແດງຫັ້ນນະ. ໂອເຄ ອໍເດີນີ້ບອຍໄດ້ຕາມຊື້ຂຶ້ນໄປແລ້ວເນາະ. ມາລຸ້ນໄປນຳກັນເບິ່ງວ່າມັນຊິຂຶ້ນໄປເກັບໄສ້ມັນໄດ້ບໍ່ ຫຼືວ່າມັນຊິເປັນແທ່ງທຽນສະຫຼັບ, ກະມາລຸ້ນເບິ່ງໄປນຳກັນເນາະ. ມັນກະມີໂອກາດທີ່ວ່າຈະລົງມາແດງເນາະ, ເພາະວ່າປັດຈຸບັນນີ້ມັນໄຊເວຢູ່ເນາະ, ຕະຫຼາດໄຊເວຢູ່, ມີໂອກາດທີ່ວ່າມັນຈະເປັນແທ່ງທຽນສະຫຼັບໄດ້ເນາະ ໃນຈຸດໆນີ້ເນາະ. ດຽວບອຍຊິຕີແນວໂນ້ມເດີ, ແນວໂນ້ມນີ້ກຳລັງເປັນເທຣນຂາລົງຢູ່ເນາະ. ມາເບິ່ງວ່າມັນຊິປິດຂຽວໃຫ້ບອຍໄດ້ບໍ່. ໂອ້ ລົງມາ 8 ກິໂລແມັດເລີຍເນາະ, ມັນໜ້າຈະບໍ່ວິນແລ້ວ. ໂອເຄ ອໍເດີນີ້ບໍ່ວິນຊ້ຳເນາະ, ອໍເດີທີສາມບໍ່ວິນເນາະ, ວິນສອງແລ້ວ, ອໍເດີທີສາມນີ້ບໍ່ວິນ. ໂອເຄ ບໍ່ເປັນຫຍັງ ຖ້າວ່າບໍ່ວິນ ອໍເດີທີສາມ. ໂອເຄ ອໍເດີນີ້ຖ້າວ່າມັນຍັງເປັນຂຽວ ບອຍຊິຕາມຊື້ຂຶ້ນໄປເລີຍເດີ. ຖ້າວ່າມັນໄດ້ທະລຸເສັ້ນສີຟ້ານີ້ ບອຍຊິຕາມຊື້ເນາະ, ຖ້າວ່າມັນບໍ່ສາມາດທະລຸໄດ້ ບອຍຊິຕາມຂາຍລົງມາເນາະ. ມາເບິ່ງໄປປະມານ 5 ວິ ດຽວບອຍຊິກົດ. ໂອເຄ ອໍເດີນີ້ບອຍຕາມຊື້ຂຶ້ນໄປເລີຍເນາະ, ອໍເດີນີ້ບອຍໄດ້ກົດອອກໄປ 50 ຫຼຽນເນາະ. ບອຍຄ່ອນຂ້າງວ່າໝັ້ນໃຈເລີຍເນາະ ໃນຈຸດໆນີ້ເນາະ. ສັງເກດເບິ່ງແທ່ງທຽນທີ່ວ່າບອຍໄດ້ຕີແນວໂນ້ມນີ້ເນາະ, ເຫັນບໍ່? ມັນໄດ້ທະລຸໂຊນທີ່ວ່າເສັ້ນສີຟ້າຫັ້ນເນາະ, ແນວໂນ້ມເປັນເທຣນຂາລົງແລ້ວ ມັນໄດ້ທະລຸແນວຕ້ານເນາະ. ເຮົາກໍສາມາດເອີ້ນເປັນແນວຕ້ານໄດ້ເນາະ ຈຸດໆນີ້ເນາະ. ດຽວບອຍຊິຕີແນວໂນ້ມຂອງຕະຫຼາດກ່ອນເນາະ. ແບບນີ້ເດີທຸກຄົນເດີ, ຕະຫຼາດມັນຈະໄປໃນນີ້ເນາະ, ຕະຫຼາດມັນຈະເຄື່ອນທີ່ໄປແບບນີ້ເນາະ. ໂອເຄ ອໍເດີນີ້ວິນບໍ່ ວິນບໍ່? ໂອເຄ ວິນງາມໆເນາະ, 50 ຫຼຽນເລີຍເນາະ. ອໍເດີນີ້ຕີລັງກາວິນເລີຍນະ ອໍເດີນີ້ ເຫັນບໍ່? ຕະຫຼາດມັນຈະຂຶ້ນໄປຫາໂຊນນີ້ແຫຼະ. ດຽວບອຍຊິຕີເສັ້ນແນວຕ້ານໃຫ້ເບິ່ງເນາະ, ນີ້ເນາະ ແນວຕ້ານໂຊນດ້ານເທິງນີ້ແຫຼະ. ແປັບໜຶ່ງເດີ, ນີ້ເນາະ ໂຊນນີ້ເນາະ. ນີ້ເນາະ ເຫັນບໍ່? ແນວໂນ້ມຂອງຕະຫຼາດມັນມີໂອກາດທີ່ວ່າຈະເຄື່ອນທີ່ໄປແບບນີ້ເນາະ, ຖ້າວ່າມັນໄດ້ທະລຸກອບແລ້ວເນາະ. ມາ ອໍເດີນີ້ ນີ້ເນາະ ຈຸດໆນີ້ເນາະ ມາໄດ້ທະລຸໂຊນນີ້ເນາະ, ແລ້ວກະໂຊນນີ້ໄປນຳເດີທຸກຄົນເດີ. ນີ້ ມັນໄດ້ທະລຸໂຊນທີ່ວ່າເສັ້ນສີຟ້າ. ໂອ້ ອໍເດີນີ້ບໍ່ທັນຊ້ຳເນາະ. ໂອ້ ແຮງຊື້ນີ້ຜັກດັນລາຄາຂຶ້ນໄປ ຂຶ້ນໄປຕາມໂຊນທີ່ວ່າແນວຕ້ານເສັ້ນສີຟ້າທີ່ວ່າບອຍໄດ້ຕີຫັ້ນເນາະ, ແນວຕ້ານໂຊນນີ້ເນາະ, ໂຊນທີໜຶ່ງເດີ ໂຊນນີ້ເດີທຸກຄົນເດີ. ນີ້ຈະເປັນໂຊນບ່ອນນີ້ເນາະ. ຕະຫຼາດນີ້ມັນກຳລັງເຄື່ອນທີ່ຢູ່ເນາະ. ດຽວຊິຕີແນວຮັບກ່ອນເນາະ, ຕີແນວຮັບກ່ອນເດີ. ແລ້ວກະຕະຫຼາດຕອນນີ້ນີ້ກຳລັງງາມເລີຍເນາະ, ກຳລັງໄຊເວແບບງາມໆເລີຍເດີທຸກຄົນເດີ. ດຽວຊິ ນີ້ເນາະ ຕະຫຼາດມັນໄດ້ເຄື່ອນທີ່ຂຶ້ນໄປຕາມໂຊນທີ່ວ່າເປັນແນວຕ້ານໂຊນນີ້ ແລ້ວກະມາເບິ່ງວ່າອໍເດີນີ້ ຖ້າວ່າໂອເຄ ມັນໄດ້ທະລຸໂຊນທີ່ວ່າເປັນແນວຕ້ານແລ້ວ ບອຍຊິຕາມຊື້ຂຶ້ນໄປ ເບິ່ງວ່າມັນຊິໄດ້ທະລຸຂຶ້ນໄປອີກໄດ້ບໍ່ ຫຼືວ່າຊິພັກໂຕເນາະ ໃນອໍເດີນີ້ເນາະ. ມາ ໂອເຄ ອໍເດີນີ້ບອຍຊິຕາມຊື້ອີກເນາະ, ໄປຢູ່ທີ່ 30 ຫຼຽນເນາະ ໃນອໍເດີນີ້. ມາເບິ່ງວ່າຊິວິນບໍ່ ຫຼືວ່າຊິພັກໂຕໃຫ້ບອຍ. ມັນກະມີໂອກາດທີ່ວ່າຈະລົງມາ ແລ້ວກະມີໂອກາດທີ່ວ່າຈະຂຶ້ນໄປເນາະ. ໂອກາດທີ່ວ່າຈະລົງນີ້ ມັນໜ້າຈະເປັນແທ່ງພັກໂຕ, ມັນຄ່ອນຂ້າງວ່າຈະຂຶ້ນໄປ ບໍ່ສາມາດທະລຸຖານທີ່ວ່າເປັນແນວຕ້ານ ທີ່ວ່າເປັນແນວຕ້ານແຂງແຮງຫັ້ນນະ. ໂອ້ ລົງມາແດງຂຽວ ແດງຂຽວຢູ່ເນາະ. ເບິ່ງວ່າຊິຂຶ້ນໄດ້ບໍ່ເນາະ, ແນວໂນ້ມກະກຳລັງປັບໂຕເປັນເທຣນຂາຂຶ້ນຢູ່ເນາະ. ອໍເດີນີ້ໜ້າຈະຂຶ້ນໄປບໍ່ໄດ້ແລ້ວເນາະ. ໂອເຄ ບໍ່ເປັນຫຍັງເນາະ ສຳລັບອໍເດີນີ້ເນາະ. ການເທຣດຂອງເຮົາກະມີໄດ້ ແລ້ວກະມີເສຍເນາະ, ບໍ່ແມ່ນວ່າຊິວິນທຸກອໍເດີເນາະ, ມັນມີໄມ້ວິນ ແລ້ວກະໄມ້ເສຍໄປນຳເນາະ. ໂອເຄ ມາລຸ້ນໄປໃນອໍເດີນີ້ ຊິຂໍໄປຢູ່ປະມານຢູ່ 50 ຊະ. ມາ ອໍເດີນີ້ຖ້າວ່າເປັນແດງແບບນີ້ ຊິຂໍຕາມແດງລົງມາເນາະ. ແຮງຂາຍໃນແທ່ງນີ້ນີ້ຄ່ອນຂ້າງວ່າຈະຫຼາຍເລີຍເນາະ. ມາ ຈະອອກເປັນອໍເດີສຸດທ້າຍເນາະ ໃນອໍເດີນີ້ເນາະ. ໂອເຄ ບອຍຊິຕາມຂາຍລົງມາເລີຍເນາະ. ຖ້າວ່າວິນ ບອຍຈະຢຸດເລີຍເນາະ ໃນອໍເດີນີ້ເນາະ. ຖ້າວ່າບໍ່ວິນ ບອຍຊິໄປຕໍ່ເນາະ. ມາລຸ້ນໄປນຳກັນເນາະ ວ່າມັນຊິວິນໃຫ້ບອຍໄດ້ບໍ່ເນາະ. ອໍເດີນີ້ບອຍຄ່ອນຂ້າງວ່າຈະໝັ້ນໃຈເລີຍເນາະ. ໃນແທ່ງຍ້ອນຫຼັງຫັ້ນເນາະ ມັນມີແຮງຂາຍທີ່ວ່າຊັດເຈນເລີຍເນາະ, ມັນບົ່ງບອກວ່າແນວໂນ້ມນີ້ມັນຈະປັບໂຕເປັນເທຣນຂາລົງອີກເນາະ. ດຽວບອຍຊິຕີເສັ້ນເນາະ, ເພາະວ່າປັດຈຸບັນນີ້ມັນເປັນແນວໂນ້ມຂາລົງຢູ່ເນາະ, ມັນຂຶ້ນໄປຕາມແນວຕ້ານ ມັນບໍ່ສາມາດທະລຸແນວຕ້ານໄດ້, ມັນລົງມາຫາແນວຮັບເນາະ. ໂອເຄ ອໍເດີນີ້ຊິວິນໃຫ້ບອຍໄດ້ບໍ່? ອຶບ ໄດ້ບໍ່? ໂອເຄ ວິນງາມໆໃນອໍເດີນີ້ເນາະ. ໂອເຄ ສຳລັບຄລິບບອຍກະຈະປະມານນີ້ເດີ. ໃຜທີ່ວ່າມັກຄລິບບອຍກະຢ່າລືມກົດໄລ ແລ້ວກະກົດແຊໃຫ້ບອຍແດ່ເດີ. ໂອເຄເນາະ ດຽວບອຍຊິເສີມອີກໜ້ອຍໜຶ່ງເນາະ. ທຸກການລົງທຶນລ້ວນແຕ່ມີຄວາມສ່ຽງເດີທຸກຄົນເດີ, ບໍ່ວ່າເຮົາຊິໄປລົງທຶນຢູ່ໃສເນາະ ໃຫ້ເຮົາສຶກສາໃຫ້ມັນດີໆກ່ອນເນາະ ກ່ອນທີ່ວ່າເຮົາຊິເຂົ້າມາລົງທຶນເນາະ. ຄລິບນີ້ກະບໍ່ໄດ້ຊັກຊວນໃຫ້ໃຜເຂົ້າມາລົງທຶນເດີ.